ຫາກະມານີ້ຍັງບໍ່ໄດ້ໄປໃສແມ່ນບໍ່? ຍັງບໍ່ໄດ້ໄປທາງໃດ. ຄັນບໍ່ຊັ້ນລະລົງມາພີ້ ລົງມາເອົາພີ້ມາ ໃສ່ເກີບມາ. ຍັງບໍ່ຮູ້ຊ້ຳປະຈັກເນາະ. ເຂົາວ່າຍັງບໍ່ທັນໄດ້ໄປໃສກໍໄດ້ ມາພີ້. ດຽວຊິພາມາຫາອັນນີ້ກ່ອນ. ຈົບແລ້ວ. ຮະ? ຈົບແລ້ວ. ຍັງບໍ່ຈົບແຫຼະ. ຍັງບໍ່ຈົບເຮືອນ. ຍັງຫັ້ນແຫຼະ. ຈົບໄປເຄິ່ງໜຶ່ງ. ຈົບໄດ້ເຄິ່ງໜຶ່ງແຫຼະ. ຄັກບໍ່? ຄັກ. ຄັກເນາະ. ຫາກະ ເອື້ອຍນ້ອງກັບເຈົ້າ. ເອື້ອຍນ້ອງເນາະ. ໃຜເປັນເອື້ອຍ ໃຜເປັນນ້ອງ? ຈັກແລ້ວ ມັນເຄິ່ງກັນ. ມັນຊ່ຳກັນ. ເຄິ່ງກັນ. ມັນເຄິ່ງກັນ. ເຄິ່ງກັນນີ້ກໍຊິຊ່ຳກັນແຫຼະເນາະ. ຕື່ນແລ້ວກໍໄປ. ຕື່ນແລ້ວກໍໄປ. ໄປຫັ້ນໃຫ້ ແລ້ວກໍໂຫດເຂົ້າແລ້ວ. ຄ່ຳມາ. ເຊົ້າໂຫດເຂົ້າແລ້ວກໍຄ່ຳມາ ເມື່ອຍແລ້ວກໍນອນຢູ່. ຄ່ຳມາຮອດເຮືອນເມື່ອຍແລ້ວກໍນອນ. ບໍ່ທັນອາບຊ້ຳ. ອາບເດີມື້ນີ້ເດີ. ຈັກມື້ແລ້ວບໍ່ໄດ້ອາບນ້ຳນະ? ແຕ່ເຈົ້າເມືອພຸ້ນນະ. ແຕ່ເຮົາມາພຸ້ນ. ປາດໂທ້ ແມ່ກໍພ້ອມມື້ນີ້ ຍັງບໍ່ທັນອາບນ້ຳ. ມັນເຂົ້າກັບເບິດແລ້ວປະຈັກ. ຕະວັນນະ. ລ້າງຕາກຝົນຄັກອີ່ຫຼີນີ້ບໍ່? ລ້າງແລ້ວບໍ່? ລ້າງແລ້ວ. ຮຽບຮ້ອຍເນາະ. ໂດຍ. ນີ້ແຫຼະ ເບິດໜ້າຝົນແລ້ວກະ ອັນ ລ້າງທຳຄວາມສະອາດມັນນຳ ເພາະວ່າຂີ້ຕົມມັນກັດແທ້ກໍມັນນີ້. ເອົາ ດຽວໄປເບິ່ງກ່ອນພີ່ນ້ອງ ແມ່ຕູ້ 6 ປີລາວມາແລ້ວບໍ່ເນາະ ຫຼືວ່າຈັ່ງໃດ? ຈັກວ່າເຫັນໄມ້ ຈັກວ່າລາວຊິບໍ່ເຊື່ອບໍ່ ເປັນໄມ້ລາວຊ້ຳບໍ່ຈັກເນາະ. ອ້າຍໄປສົ່ງໄມ້ຫັ້ນ ລາວບໍ່ໄດ້ຢູ່ເຮືອນ. ບໍ່ໄດ໋ ລາວບໍ່ໄດ້ຢູ່ຊ້ຳ ທັນໄດ້ມາແຕ່ໄຮ່ແຕ່ນາເນາະ. ຝົນຕົກພີ່ນ້ອງ ຈັ່ງໃດກໍຈັ່ງວ່າຕົກລຸຕົກລັນແທ້ບາດນີ້ ໂອ້ຍ. ຢູ່ບໍ່ເຮີ້ຍ? ຈອບໄປປານຈອບນົກຈອບໜູບາດນີ້. ໂອ້ຍ ພໍດີຊື້ປີ້ງໄກ່ໄປຕ້ອນລາວກ່ອນ ກິນເຂົ້າແລງ. ໃສລະ? ຄືຊິເມືອແລ້ວ. ມາແລ້ວບໍ່ເຮີ້ຍ? ອ້າວ ຮະ? ຄັນໄດແລ້ວເດ້. ໃສ? ໄປ ມາເບິ່ງນຳກັນພີ່ນ້ອງເອີຍ. ແຕ່ວ່າຜ້າມ່ານລາວນີ້ຍັງບໍ່ເຫັນເປີດເລື່ອງຂອງເລື່ອງນະ. ຈະວ່າມາກໍຈະວ່າປຽກເປ້ຍມາບໍ່ຈັກເນາະ. ບໍ່ໜາວບໍ່? ໂອ້ຍ ຝົນຕົກ ອາບນ້ຳຢູ່ເນາະ ໜາວເດ້. ບໍ່? ຢ້ານວ່າ ທັນເດ້ ທັນເດ້. ຮະ? ລະເມື່ອຍຢູ່. ມາແລ້ວບໍ່? ໂດຍ. ໃສລະ? ແມ່ນ. ເຮັດຫຍັງ? ນັ່ງຢູ່ຊື່ໆ. ປາດຫາເລີຍ ຢ້ານ. ຝົນຕົກຮຳເນາະ. ຝົນຕົກຮຳ. ນີ້ ເອີຍ ຫາກໍມາແຕ່ນາບໍ່? ມາແຕ່ໄຮ່. ມາແຕ່ໄຮ່ ຮູດເຂົ້າບໍ່? ໂດຍ ໂດຍ ໂດຍ. ເອົາ ສະບາຍດີ ສະບາຍດີ. ສະບາຍດີ. ກິນເຂົ້າແລ້ວບໍ່? ໄດ້ຫຍັງກິນ? ໂອ້ຍ ຫາກິນໜໍ່ໄມ້. ກິນໜໍ່ໄມ້ຊື່ໆ. ເອົາ ພໍດີເຮົາຊື້ປີ້ງໄກ່ເດີມາຕ້ອນເດີ. ເອົາໄວ້ສູງໆ ໄດ້ໝາກິນໄດ້ ຄືເຫັນໝາຢູ່ເມື່ອກີ້ນີ້. ໝາໃຜນີ້ນັ້ນ? ໝາເຮືອນນັ້ນ. ໂອ້ ໝາໃນເຮືອນ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ສຳບາຍດີກັນເບິດສູ່ຜູ້ສູ່ຄົນ ພົບເຈີກັນຍາມແລງໆເນາະ. ທາງແມ່ຕູ້ເພິ່ນມາແຕ່ໄຮ່ ຝົນບໍ່ໄດ້ຕົກຮຳບໍ່ມື້ນີ້? ຢ້ານວ່າຝົນຕົກຮຳ ມາແຕ່ດົນແລ້ວ. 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 ເນາະ ຄືວ່າແລ້ວພີ່ນ້ອງ. ໂອ້ ນ້ຳຄ້າງນັ້ນໄດ້ອັນຖັງອອກຢູ່ບໍ່? ເອີ ບໍ່ໄດ້ຖັງອອກຢູ່. ຈັກໜ້ອຍມັນໂຍດໃສ່ຫົວນັ້ນປຽກເດ້. ຫາກໍຝົນເລີຍນີ້ຈ້ະ. ຮະ? ຝົນມັນຕົກມານີ້. ຝົນມັນຕົກມານີ້ເນາະ. ໜຶ້ງແລ້ວບໍ່ເຂົ້າແລງນັ້ນ? ບໍ່ໄດ້ໜຶ້ງ. ກິນຫຍັງຊະ? ເຮີ້ຍ ແນວກິນ. ເຂົ້າເອົາຢູ່ໃສຊະ ເຂົ້າກິນນະ? ເຂົ້າເອົາຢູ່ເຮືອນ. ຮະ? ເຮືອນລາວ. ອໍ ເຮືອນລາວບ່າວນີ້ບໍ່? ໂອ້ ໜຶ້ງສຸກແລ້ວເພິ່ນແບ່ງມາໃຫ້. ເອີ ຍັງບໍ່ມີ. ຮະ? ແນວຕຳເຂົ້າ. ຍັງບໍ່ມີແນວຕຳເຂົ້າ. ເຂົ້າບໍ່ແຫ້ງ ເປັນແນວໜຶ້ງກິນ. ເຂົ້າບໍ່ແຫ້ງ ລອຍເຂົ້າແຫ້ງ ແລ້ວຊິມາຕຳມາຊີ້ບໍ່? ເອີ ຕຳໃສ ເອົາໃສຕຳ ອັນຄົກອັນນີ້. ເອີ ຕຳທຸກເທື່ອບໍ່? ຍາມເຂົ້າເບິດ ແລ້ວແມ່ນເອົາເຂົ້າເປືອກນະມາຕຳ. ເອີ ແລ້ວກໍມາ. ເອີ ເອີ ຫາກໍມານີ້ຍັງບໍ່ໄດ້ໄປໃສແມ່ນບໍ່? ເອີ ຍັງບໍ່ໄດ້ໄປທາງໃດ. ເອີ ຄັນບໍ່ຊັ້ນລະລົງມາພີ້. ລົງມາເອົາພີ້ມາ ໃສ່ເກີບມາ. ຍັງບໍ່ຮູ້ຊ່ຳປະຈັກເນາະ. ເອີ ເອີ ເອົາ ລົງ ພາ ເອີ ໄປຍ່າງກ່ອນ. ຍ່າງກ່ອນ. ແມ່ຍ່າງກ່ອນລະບັດນີ້. ສະບາຍດີເດີແມ່ເດີ ສະບາຍດີ. ຝົນຕົກເນາະ. ເອີ ຕົກແທ້ຕົກວ່າຝົນກໍໄດ້. ດຽວຖ້າລາວມາກ່ອນຈັກໜ້ອຍ. ໂດຍ ມາພີ້ ມາພີ້. ມາເອົາພີ້ມາ. ເຂົາວ່າຍັງບໍ່ທັນໄດ້ໄປໃສກໍໄດ້ ມາພີ້. ເອີ ດຽວຊິພາມາຫາອັນນີ້ກ່ອນ. ຈົບແລ້ວ. ຮະ? ຈົບແລ້ວ. ຍັງບໍ່ຈົບແຫຼະ. ຍັງບໍ່ຈົບເຮືອນ. ຍັງຫັ້ນແຫຼະ. ຈົບໄປເຄິ່ງໜຶ່ງ. ຈົບໄດ້ເຄິ່ງໜຶ່ງແຫຼະ. ເອີ ເອີ ຄັກບໍ່? ຄັກ ຄັກເນາະ. ຫາກໍໄດ້ພວກໄມ້ ພວກເຄື່ອງເຮືອນນັ້ນແຫຼະ. ໂຕນັ້ນພີ່ນ້ອງ ແຕ່ວ່າໂຕໄມ້ຝາໂຊລານັ້ນຍັງຢູ່. ເອີ ໄມ້ແອ້ມຝາຍັງຢູ່. ເອີ ຍັງ ຍັງເຄິ່ງໜຶ່ງ. ແລ້ວກະກັບສັງກະສີ. ເອີ ສັງກະສີມຸງນັ້ນ. ເອີ ແມ່ນ. ຍັງບໍ່ທັນໄດ້ໂຕນະ. ເອີ ນີ້ກໍເວົ້າງ່າຍໆ ກໍໄດ້ພວກ ຄືພວກຄາງ ພວກໄມ້ເສັ້ນ ໄມ້ຫຍັງ ເຄື່ອງນີ້ຄືວ່າຄົບແລ້ວ. ເອີ ເອີ ຍັງໂຕແປ້ນຝາເດີ. ເອີ ຍັງແປ້ນ. ຖ້າສົມມຸດວ່າມັນບໍ່ມີນີ້ ເຮັດແນວໃດບັດນີ້? ຈັກຊິເຮັດ. ຮະ? ມັນບໍ່ຄົບເຮັດອັນນັ້ນ. ໃຫ້ລູກຊາຍຫາມາໃຫ້ໄດ້ບໍ່? ຈັກແຫຼະ. ແອ້ມຝາກະຈາດເອົາກໍໄດ້ເນາະ. ເອີ ເອີ ເຮັດເຄິ່ງໜຶ່ງ ເຮັດເຄິ່ງໜຶ່ງ ເຮັດບໍ່ຈົບ ເຮັດບໍ່ຈົບ. ເຮັດເຄິ່ງໜຶ່ງ. ເອີ ເງິນມັນບໍ່ພໍເນາະ. ເອີ ເຄິ່ງໜຶ່ງກໍເອົາເນາະ. ເອີ ເຄິ່ງໜຶ່ງກໍເອົາ. ເອີ ຍົກຍໍຂຶ້ນແລ້ວໄດ້ແຕ່ໂຄງ. ເອີ ປູແປ້ນ. ເອີ ພໍເນາະ. ເອີ ແມ່ນ. ມັນບໍ່ໜາວບໍ່ຊະ? ບໍ່ ທຳມະດານະ. ເອີ ໜາວໃດ໋ ມັນບໍ່ມີຜ້າແອ້ມ. ໜາວກໍຄາຍໜ້າ. ຫື? ຄາຍໜ້ານະ ເຫັນໃຫຍ່ນະ. ໜາວກໍໄຄແດ່. ມີແຕ່ໂຕງາມໆນະ. ເອີ ງາມບໍ່ລະ? ໂດຍ. ເອີ ເອົາຍ່າງມາເບິ່ງຄັກໆເບິ່ງດູ. ຄັກໆແລ້ວ. ເອີ ຍ່າງເລາະເບິ່ງຄັກໆເບິ່ງດູນັ້ນ ແມ່ນບໍ່? ເຮົາສັ່ງມາໃຫ້ຄົບຢູ່ບໍ່? ເອີ ເລາະເບິ່ງແຕ່ລະເສັ້ນນັ້ນ. ເອີ ຄົບແລ້ວ ໃຫຍ່ແລ້ວອັນນີ້. ຮະ? ເອີ ໃຫຍ່. ໄປເລາະເບິ່ງພຸ້ນ ຈັບເບິ່ງນຳ. ເອີ ພໍມີແຮງ. ເອີ ເອົາ ພີ່ນ້ອງເອີຍ ມາ ພໍດີມາກັບນ້ອງເພິ່ນເນາະ ມາແລ້ວມາ. ເອີ ໂດຍ ສະບາຍດີ ຂອບໃຈຫຼາຍໆລະ ສະບາຍດີ. ຝົນມັນຕົກນຳແດ່ພີ່ນ້ອງເອີຍ ທາງປະຕູນກໍ ກັ້ນກະຈ້ອງປິດອັນແມ່ໄມ້ໄວ້. ໄມ້ເຈົ້າມາເມີຍ. ເອີ ໄມ້ເຈົ້າ. ໄດ້ສ່ຳນີ້ ເອີ ດີເລີຍເນາະ. ຄັກບໍ່? ດີນຳ ໂດຍ. ດີ ໄດ້ເຄິ່ງໜຶ່ງ. ໄດ້ເຄິ່ງໜຶ່ງແຫຼະ. ເອີ ບໍ່ເຄິ່ງແຫຼະ. ເອີ ມັນໄດ້ເຕັມຊຸດແລ້ວນີ້. ເອີ ເບິດແລ້ວ ພວກເສົາ ພວກຫຍັງ ໄມ້ຄື ໄມ້ຄາງ ໄມ້ເສັ້ນ. ຈັກເຮັດວ່າໄດ້ ມາເຂົ້າ ມາເຂົ້າຊິຂາຍ. ຮະ? ມາເຂົ້າກິນກ່ອນ. ມາເຂົ້າກິນກ່ອນ. ມາແບບໃດນະ? ເອົາ ໄດ້ມາເຂົ້າ. ມາເຂົ້າແລ້ວ ໜຶ້ງເຂົ້າ ໜຶ້ງເຂົ້າກິນໃຫ້. ໜຶ້ງເຂົ້າ. ບໍ່ເທົ່າ. ບໍ່ເປັນຫຍັງ. ເຈົ້າຄິດວ່າໄມ້ມາຄົບແລ້ວ ຊິມາເຂົ້າໄວ້ແລ້ວ ຕຽມຊິຍໍເຮືອນຊິບໍ່? ຮະ? ໄດ້ຊະ. ຍັງຢູ່ ຍັງບໍ່ທັນໄດ້ຍໍ. ຍັງບໍ່ທັນໄດ້ຍໍ. ແມ່ນ. ໄຄແນ່ຊະ ເຫຼືອໄດ້ຕຳເຂົ້າ. ທາງແມ່ຕູ້ລາວຄິດວ່າພີ່ນ້ອງເຫັນໄມ້ມາຄົບຊີ້ແຫຼະ ລາວລະຊິໄປຕຽມ ອັນ ໄປຕຳເຂົ້າເນາະ. ໂດຍ. ຕຳເຂົ້າ ຕຳເຂົ້າກິນໝົດບ້ານບໍ່? ຕຽມຊິໄວ້ມາ. ໂດຍ. ສູ່ແຂກຄົນເພິ່ນມາຍົກຍໍເຮືອນນຳລາວວ່າ. ແມ່ນບໍ່? ຍັງຢູ່ ຍັງຢູ່. ໄດ້ຄົນນັ້ນຕັ້ງເຮືອນຫັ້ນ. ໃຫ້ແຂກ ພໍໄດ້ຍໍກໍຈະ ໃຫ້ຄືນີ້. ຊ່ອງນະ ກິເຮົາມາຊ່ວຍເຫຼືອ ຫາທາງຄົນນັ້ນຍໍເຮືອນຫັ້ນ. ແບບໃດລະ? ລາວວ່າໃຫ້ນ້ອງນີ້ຫາຄົນຍໍເຮືອນໃຫ້ລາວ. ຍໍມັນຕັ້ງໃຫ້ເຈົ້າເຈ້ ແລ້ວກໍໜຶ້ງໃຫ້ເຂົ້າກິນ. ສອງຄາບສາມຄາບແລ້ວກໍແລ້ວ. ສອງຄາບສາມຄາບແລ້ວກໍແລ້ວ. ນີ້ຍັງຮູດເຂົ້າ ຍັງບໍ່ທັນ ຮູດມື້ອື່ນຫັ້ນແລ້ວ. ຮູດມື້ອື່ນນີ້ແມ່ນແລ້ວແມ່ນບໍ່? ເອີ. ອໍ ມື້ອື່ນຫັ້ນແລ້ວ ນີ້ກໍຍັງເຂົ້ານາ. ອັນທັງ ເອົາ ຖາມລາວກ່ອນ. ເຂົ້ານານີ້ ເຂົ້ານາຕີນບ້ານນີ້ ປູ້ນໄກ ອັນນັ້ນນອກໆຫັ້ນ ເຂົ້ານາຫັ້ນ. ຈັກແລ້ວ ເຮົາບໍ່ຮູ້ນາແມ່ຕູ້ຢູ່ໃສ. ຢູ່ແຖວແຄມບ້ານນີ້ແຫຼະ. ແຄມບ້ານ? ແຄມນາເຂົາເຈົ້າພຸ້ນ. ຢູ່ໝ່ອງໃດ? ອັນ ທາງໂຄ້ງຫັ້ນເດ້. ນ້ຳກອກ ອັນນ້ອງຕ່າງອັນເດ້ໜ້ອຍໜຶ່ງ. ບໍ່? ແຄມບ້ານພຸ້ນບໍ່? ໝ່ອງອັນແຖວໆ ອັນເຮົາອັນໄປນັ່ງຫາສັນຍານກົກໝາກຂາມມັນພຸ້ນບໍ່? ບໍ່ແມ່ນ ໄກນັ້ນອີກ. ພາກໄປພຸ້ນອີກ. ໂດຍ. ທາງແມ່ຕູ້ນັ້ນຫາທາງນ້ອງ ນ້ອງຫຍັງນີ້? ນ້ອງພອນ. ຫື? ພອນຫຍັງ? ພອນ ຫຼານຢູ່ໃນບ້ານນີ້. ຫຼານຢູ່ໃນບ້ານນີ້. ແມ່ນຄົນຄົນດຽວກັນຢູ່ບໍ່? ເບິ່ງຄັກໆເບິ່ງດູ. ໂອ້ຍ ໂອ້ຍ ຄົນດຽວກັນໄດ໋. ຄົນລະ ຄົນລະ ຄົນລະຄົນເນາະ. ພອນຄຳນີ້. ຜູ້ນັ້ນນັ້ນລາພອນ. ຜູ້ເອື້ອຍນັ້ນ. ຜູ້ນີ້ພອນຄຳ. ພອນຄຳຜູ້ນີ້. ຜູ້ນັ້ນນະ ຜູ້ເອື້ອຍນັ້ນລາພອນ. ຊື່ຄ້າຍໆກັນດອກ. ຊື່ຄ້າຍໆ. ເອື້ອຍນ້ອງກັບເຈົ້າ. ເອື້ອຍນ້ອງເນາະ. ໃຜເປັນເອື້ອຍ ໃຜເປັນນ້ອງ? ຈັກແລ້ວ ມັນເຄິ່ງກັນ. ມັນຊ່ຳກັນ. ເຄິ່ງກັນ. ມັນເຄິ່ງກັນ. ເຄິ່ງກັນນີ້ກໍຊິຊ່ຳກັນແຫຼະເນາະ. ອັນນັ້ນແຫຼະ. ນີ້ແຫຼະ ຜູ້ນີ້ແຫຼະເປັນນ້ອງ. ຜູ້ນີ້ຫັ້ນເປັນນ້ອງຫຼ້າ. ບໍ່ແມ່ນແຫຼະວະ. ເປັນນ້ອງກາງ. ເອົາ ຄຸຍກັນຊະ ເອົາ ຖາມກັນເບິ່ງເດີ. ເປັນນ້ອງກາງເຈົ້າ. ເປັນນ້ອງກາງວ່າຊັ້ນ. ແມ່ນບໍ່ ນ້ອງກາງຢູ່ບໍ່? ກໍແມ່ນ. ຫື? ແມ່ນຫັ້ນແຫຼະ. ເອົາ ມີແຕ່ວ່າພຸ້ນແຫຼະ ຮອດມື້ຮອດຍາມມັນພຸ້ນແຫຼະເດີ. ຈະໄດ້ກິນເຂົ້າມື້ນະ. ໃຫ້ເພິ່ນນັ້ນ ອັນນັ້ນກ່ອນ. ໃຫ້ເພິ່ນນັ້ນເຮັດເຮືອນທາງແມ່ຕູ້ນ້ອງຄຳແລ້ວກ່ອນ ນ້ອງພອນຄຳແລ້ວກ່ອນ. ແລ້ວຈັ່ງຄ່ອຍມາດຳເນີນການ. ດຽວຮອດມື້ໃດ ກໍຫາເອົາໄວ້ເຂົ້າເບື່ອເນາະ. ຫື? ເຂົ້າສານ. ວັນທີ 20 ໂດຍສະໄດໄໝ? ໃນລາວນະ ໄດ້ແລ້ວຫ້າຫົກຊອບ. ເຂົ້າໄຮ່ໜຶ່ງກໍບໍ່ທັນຢຽບ ບໍ່ທັນຕີ. ເຂົ້ານະ. ກ່ຽວກ່ອນ ບໍ່ທັນຕີເມື່ອຍ. ອັນນີ້ຮູດໝົດ ໝົດເລີຍ. ໄຮ່ນີ້ໄຮ່ໃໝ່. ໂຕນີ້ເປັນໄຮ່ນາແລ້ວບໍ່? ເປັນໄຮ່ນາບໍ່? ໄຮ່ນາລະບ່າວລາວ. ໄຮ່ນາລະບ່າວລາວນີ້. ໂດຍ. ໂອ້ ເຮັດນຳກັນ. ເຮັດນຳກັນ. ທັງອັນແມ່ຕູ້ນະ ມີໄຮ່ປູກເຂົ້າໄຮ່ນຳ. ໂດຍ. ເຮັດໄຮ່ກໍເຮັດນຳກັນກັບລະບ່າວ. ອໍ ເວົ້າງ່າຍໆກໍເຮັດນຳກັນ. ໂດຍ. ທັງນາທັງໄຮ່ ຊ່ອຍກັນເຮັດ ຊ່ອຍກັນປູກ. ຍັງບໍ່ທັນແລ້ວ ມື້ອື່ນນີ້ແລ້ວເນາະ. ມື້ອື່ນນີ້ແລ້ວ. ນີ້ແຫຼະພີ່ນ້ອງ ບໍ່ໄດ້ຢູ່ຊື່ລາວກໍໄດ້ ນະ. ໄປແຕ່ວຽກ. ຖ້າສົມມຸດວ່າເຮົາບອກໃຫ້ຢູ່ນີ້ ຊິຢູ່ຢູ່ບໍ່ນີ້? ບໍ່ແຫຼະ. ບໍ່ຢູ່. ເປັນຫຍັງ? ຢູ່ເປັນແລ້ວ ຊ່ວຍເຫຼືອມັນນີ້. ຮະ? ພໍ່ມັນນີ້. ໂອ້ ຢູ່ເປັນ ໄປຊ່ອຍທາງລາວບ່າວນີ້. ຢູ່ເປັນລາວເມຍຜູ້ດຽວ. ລາວນັ້ນຢູ່ກັບເມຍລາວ. ເຮົາແບບວ່າເຮົາໃຫ້ຢູ່ນີ້ນະ ຢູ່ເຮືອນນີ້ ມື້ໜຶ່ງນີ້ຢູ່ຢູ່ບໍ່? ຢູ່ບໍ່ໄດ້ເນາະ. ຢູ່ບໍ່ໄດ້ ລາວເຮັດວຽກສອງຜົວເມຍລາວ. ທາງເຈົ້າກໍໄດ້ໄປຊ່ອຍ. ແນ່ພີ່ນ້ອງ ແຕ່ວ່າໄດ້ຄວາມດຸຄວາມໝັ່ນ ຊ່ອຍກິນເຂົ້າ. ຮະ? ໄປໄດ້ເດ້ ເຮີໄດ້ ຍັງໄງເຈ້ ຕອນເປີດຄື ແຕ່ມັນຈະມາຮອດ ບໍ່ໄດ້ ສອງມື້ສາມມື້ມັນຈະບໍ່ໄດ້ມາຫັ້ນ. ມາຫຍັງນະ? ບໍ່ໄດ້ອາບນ້ຳນະ. ມາອາບນ້ຳຢູ່ ບໍ່ ລາວວ່າແຕ່ຈະມາບໍ່ໄດ້ອາບນ້ຳ. ເວົ້າອີ່ຫຼີນະ? ເວົ້າໄດ້ລະ. ຄືບໍ່ອາບ? ບໍ່ທັນອາບໂທ ຕື່ນຕາ ຕື່ນມາເຊົ້າແລ້ວກໍໄປ. ຕື່ນແລ້ວກໍໄປ. ຕື່ນແລ້ວກໍໄປ. ໄປຫັ້ນໃຫ້ ແລ້ວກໍໂຫດເຂົ້າແລ້ວ ຄ່ຳມາ. ເຊົ້າໂຫດເຂົ້າແລ້ວກໍຄ່ຳມາ ເມື່ອຍແລ້ວກໍນອນ. ຄ່ຳມາຮອດເຮືອນເມື່ອຍແລ້ວກໍນອນ. ບໍ່ທັນອາບຊ້ຳ. ອາບເດີມື້ນີ້ເດີ. ຈັກມື້ແລ້ວບໍ່ໄດ້ອາບນ້ຳນະ? ແຕ່ເຈົ້າເມືອພຸ້ນນະ. ແຕ່ເຮົາມາພຸ້ນ. ປາດໂທ້ ແມ່ກໍພ້ອມມື້ນີ້ ຍັງບໍ່ທັນອາບນ້ຳ. ມັນເຂົ້າກັບເບິດແລ້ວບໍ່ຈັກ. ຕະວັນນະ. ໂອ້ຍ ຢ່າມັນແລ້ວລາວວ່າ. ເອົາ ເຊັກແນວງາມນະ. ບໍ່ຫຍອກກັນຊື່ເດີ. ຢ່າໃຫ້ເອົາໄດ້. ໂອ້ຍ ພີ່ນ້ອງເອີຍເນາະ. ເຊັກງາມຈັກດີ. ອາບໂລດນີ້ ນີ້ຊ່ວງ ອາກາດໜາວ ມັນ ອາກາດມັນເຢັນບໍ່? ອາກາດເຢັນນັ້ນແຫຼະ. ຄັກແນ່ອີ່ຫຼີຊະເນາະ. ສອງສາມມື້ແລ້ວລາວບໍ່ໄດ້ອາບຮອດນ້ຳລາວວ່າ. ມາແຕ່ໄຮ່ຮອດເຮືອນກະນອນພັກຜ່ອນແລ້ວເລີຍລາວວ່າ. ປາດໂທ້ ຄັກແນ່ອີ່ຫຼີຊະເນາະ. ເອົາ ດຽວເຮົາເມືອນີ້ອາບເດີ. ຊິໄດ້ມີແຮງເດີ. ເອີຍ ພີ່ນ້ອງເອີຍ. ນີ້ແຫຼະ ໄມ້ຕອກຂອກຕາເຮົາເອົາມາມື້ເວັນນີ້. ເຮົາໃຫ້ເຂົາມາສົ່ງມື້ເວັນນີ້ແຫຼະນີ້. ມື້ນີ້ ດີໃຈບໍ່? ດີໃຈ. ດີໃຈເນາະ. ຈະມາເທື່ອດຽວຫັ້ນ. ມາສອງລອບ. ສອງລອບ. ແມ່ນ. ລອບແລກນະເອົາຕົວຍາວມາ. ລອບທີສອງນະເອົາໄມ້ແປ້ນສັ້ນ ໂຕໄມ້ແປ້ນກັບໄມ້ສີ່ແປດນັ້ນມາ. ທ່ຽວສອງທ່ຽວເອົາ. ມາສອງຮອບເຈົ້າກໍບໍ່ຢູ່. ຍັງຢູ່ໄຮ່ ຍັງຢູ່ໄຮ່ຢູ່. ໂອ້ຍເນາະ. ແມ່ນ. ຝົນຕົກມາອີກແລ້ວບັດນີ້. ເອົາ ກໍມີແຕ່ວ່າ ທາງບໍ່ຕູນຊິໃຫ້ທາງແມ່ຕູ້ເພິ່ນຂອບບຸນຂອບຄຸນນຳດັງເນາະ ເພາະວ່າຕອນຈ່າຍເງິນຈ່າຍຄຳກະ ທາງແມ່ຕູ້ເພິ່ນພັດບໍ່ຢູ່ ແມ່ຕູ້ອາຍຸ 6 ປີ ພໍດີທາງບໍ່ຕູນໃນນາມຕາງໜ້ານີ້ແຫຼະ ເປັນສະພານບຸນ ກໍເລີຍຂອບບຸນຂອບຄຸນແທນທາງແມ່ຕູ້. ແລະມີແຕ່ວ່າແມ່ຕູ້ມາຮອດແລ້ວ ກໍມີແຕ່ໃນຄລິບນີ້ເນາະ ກໍຢາກໃຫ້ທາງແມ່ຕູ້ຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນຊື້ໄມ້ມາເຮັດເຮືອນໃຫ້ເຈົ້ານີ້ເດີ. ອວຍພອນໃຫ້ເພິ່ນແດ່ເດີ. ພໍ່ອຳພອນ ພໍ່ອຳພອນກັບແມ່ຕິກເດີ. ເພິ່ນຊົດຊ່ອຍເຈົ້າມາໃນຄັ້ງນີ້ເດີ. ເອົາ ໃຫ້ພອນເພິ່ນແດ່ຕູ້ເອີຍ ເພິ່ນຢູ່ດີມີແຮງ. ສາທຸ. ຂອບໃຈ ຂອບໃຈຫຼາຍໆ. ໃຫ້ຢູ່ດີມີແຮງ ໃຫ້ຂ້ອຍຢູ່ຂ້ອຍກິນ ຢ່າທຳເຈັບທຳໄຂ້ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີ. ສາທຸ ສາທຸ. ຢູ່ດີມີແຮງ ເທື່ອໜ້າຢາກເຫັນອີກ ເຫັນອີກ ໜ້າຢາກໃຫ້ຊ່ວຍເຫຼືອ ຢາກກິນແຮງມັນເຈົ້າແຫຼະ. ສາທຸ ກິນເຂົ້າເລິງເລີ ກິນເຂົ້າເລິງເລີ. ໂດຍ ນ້ອຍໃຫຍ່ທ້ອງວ່າຍາວ ຢ່າຊື່ ສາທຸ. ໂດຍ ບຸນຍືນ ອາຍຸໝັ້ນຂວັນຍືນ ໃຫ້ຍືນຍາວກວ່ານີ້ຕໍ່ໄປ. ສາທຸ ອັນທ່ຽວລະດະເລີຍ. ໂດຍ ຢາກເຫັນໜ້າເຫັນໜວດ ຢາກເຫັນໜ້າເຫັນໜວດ. ຢາກເຫັນອີ່ຫຼີບໍ່ ຜູ້ໃຫຍ່ເພິ່ນຊ່ອຍເຈົ້ານີ້? ຢາກເຫັນບໍ່? ຢາກເຫັນຊ່ຳໜຶ່ງຊ່ຳສອງຫັ້ນແຫຼະ. ຢາກເຫັນອີ່ຫຼີບໍ່? ຢາກເຫັນ ມັນໄດ້ໄປເສຍຊາດ ຊ່ຳໜຶ່ງຊ່ຳສອງ ສອງສາມມື້ນີ້ ພໍໄດ້ລຳລາ. ໂດຍ ເອົາ ດຽວບັດແລ້ວເຮືອນແລ້ວຊານ ດຽວເຮົາຊິໃຫ້ເບິ່ງຮູບຜູ້ເຈົ້າຂອງເງິນ. ຜູ້ໃຫຍ່ໃຈດີທີ່ເພິ່ນອອກເງິນຊື້ໄມ້ເຮັດເຮືອນເຮັດຊານໃຫ້ເຈົ້າເດີ. ດຽວເຮົາຊິເອົາໃຫ້ເບິ່ງເດີ ວ່າໜ້າຕາເພິ່ນເປັນແບບໃດເດີ. ໂອເຄ ໄປຊັ້ນ ບັດນີ້ຝົນຕົກແລ້ວບັດນີ້. ພາແມ່ຕູ້ເພິ່ນມາເບິ່ງໄມ້ກ່ອນ ພີ່ນ້ອງເອີຍ. ບຸນຍືນ ໂດຍ ເອົາໄມ້ນຳຄໍລາວມາແລ້ວລະ. ດຽວຝົນຊິຕົກນຳ. ໄປເນາະ ນີ້ແຫຼະ ໄດ້ສັ່ງມາໃຫ້ເປັນທີ່ຮຽບຮ້ອຍພີ່ນ້ອງ. ຖືວ່າໄດ້ມາແລ້ວໃນສ່ວນນີ້ເນາະ. ເອົາ ເຮັດກິນຫຍັງຕູ້? ແກງໜໍ່ໄມ້ບໍ່? ຕຳເຂົ້າເບືອ. ເອີຍ ເນາະ ໃຜໄປຫານັ້ນ? ມາແຕ່ໄຮ່ ຫາເອົາມາແຕ່ໄຮ່ພຸ້ນບໍ່? ໂຕ ໄດ້ເຮືອນໃໝ່ກໍດີໃຈແລ້ວ. ໂດຍ ກະນີ້ແຫຼະ ເຮັດ ຂອບໃຈ ເຮັດໃຫ້ລາວຫັ້ນແຫຼະ ແລ້ວກະຊາບເບິດບຸນລາວຕູ້ເອີຍ. ບັດພໍເບິດບຸນກໍແມ່ນທັງແມ່ຕູ້ທັງລູກຫຼານນີ້ແຫຼະ ຊິໄດ້ຂຶ້ນໄປຢູ່ກໍໄດ້ ບໍ່ໄດ້ໃຫ້ຜູ້ໃດດອກ. ກໍຢູ່ນຳກັນເບິ່ງແຍງກັນຫັ້ນແຫຼະ. ເອົາ ກໍມີແຕ່ວ່າແລ້ວທາງພຸ້ນແຫຼະ ແລ້ວຈັ່ງຄ່ອຍໃຫ້ຊ່າງເພິ່ນມາກົບໄມ້ກົບຕອກ ແລ້ວກໍໃຫ້ແລ້ວທົ່ວພໍດີ ກົບໄມ້ແລ້ວມີຫຍັງຕຽມພ້ອມ ແລ້ວແມ່ນຫາມື້ຫາວັນ ແລ້ວກໍຈັ່ງຄ່ອຍຍົກຈັ່ງຄ່ອຍຍໍເນາະ. ໂດຍ ໄປຊັ້ນ ເຮົາກັບກ່ອນບັດນີ້ຕູ້ເອີຍ ໄວ້ມື້ອື່ນພຸ້ນແຫຼະ ດຽວຈັ່ງຊິເຂົ້າມາຢ້ຽມຢາມໃໝ່. ໃກ້ຊິແລ້ວແລ້ວບໍ່ ພູດເຂົ້ານະ? ມື້ອື່ນແລ້ວ ມື້ອື່ນນີ້ແລ້ວ. ໂອ້ ໄຄຢູ່ດອກຊັ້ນເນາະ ມັນຫາກຝົນນີ້ຕິເນາະ. ແລະອອກນາ ໂປຍໆມາແຫຼະ ມັນລົດຍາກແທ້ໆເນາະ. ເອົາ ບໍ່ລົບກວນເດີຕູ້ເດີ ຢູ່ດີມີແຮງ. ໂດຍ ໄປ ຝົນກໍຝົນດິນແຍະໆຢູ່ ໂພດໂພພີ່ນ້ອງເອີຍ ຝົນກໍໄດ້ ພໍແຮງແຫຼະ. ລາວເອົາຜ້າລາວຂັງຄັກຊ້ຳນີ້ ຮະ? ລະວ່ານ້ຳບໍ່ເປັນຫຍັງບໍ່? ບໍ່ເປັນຫຍັງດອກ ຂອບໃຈຫຼາຍໆ. ຂອບໃຈ ຂອບໃຈ. ໂດຍ ໄວ້ມື້ໜ້າເດີ ມາຢ້ຽມໃໝ່ເດີ. ໂອເຄ ໄປພີ່ນ້ອງເອີຍ ແຕ່ລຸໂຕນເນາະ ຈັກຊິວ່າຈັ່ງໃດ. ເອົາ ຢູ່ດີມີແຮງເດີພີ່ນ້ອງເດີ ຂອບບຸນຂອບຄຸນຫຼາຍໆ ທັງບໍ່ຕູນກໍໄດ້ ຂອບໃຈທັງນ້ອງພອນຄຳນຳເນາະ ທີ່ໄດ້ພາມາ ແລ້ວກະຊ່ອຍເວົ້າຊ່ອຍວ່າ ບາງຄ່ຳບາງຄາວ ບາງຄຳເນາະ ທີ່ທາງບໍ່ຕູນສື່ສານບໍ່ຄ່ອຍຮູ້ເລື່ອງປານໃດ ເຮົາບໍ່ຈັກເພິ່ນເວົ້າພາສາເພິ່ນ ກໍພໍໄດ້ອາໄສທາງນ້ອງນີ້ແຫຼະ ເອົາບຸນເອົາກຸສົນນຳກັນເດີນ້ອງເດີ. ຊ່ອຍໆກັນເນາະ ເຮັດຈັ່ງໃດພີ່ນ້ອງເອີຍ. ເອົາ ຢູ່ດີມີແຮງ ຂອບບຸນຂອບຄຸນຫຼາຍໆ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ທາງບໍ່ຕູນຂອບບຸນຂອບຄຸນຫຼາຍໆ. ພົບເຈີກັນຄລິບໜ້າ ສຳລັບຄລິບນີ້ລາແລ້ວພີ່ນ້ອງ ຢູ່ດີມີແຮງ ສຳບາຍດີເດີພີ່ນ້ອງເດີ. ໂດຍ ສຳບາຍດີ ສຳບາຍດີຫຼ້າ ສຳບາຍດີ. ໂຕ ຝົນກໍໄດ້ ເມື່ອຍນຳຝົນເດ້.